ສະບາຍດີ, ນ້ອງຊື່ໄອນ້ຳ ສີສົມບັດ, ເປັນນັກສຶກສາຈາກວິທະຍາໄລວິທະຍາສາດສຸຂະພາບຈຳປາສັກ. ມື້ນີ້ຈະມາສາທິດການລ້າງບາດແຜ. ສະບາຍດີພໍ່, ພໍ່ຊື່ແດ່ເດ້? ຊື່ພໍ່ລິດ. ໂອ້ ອາຍຸຈັກປີແລ້ວພໍ່? 58. ໂອ້ ພໍ່ຢູ່ບ້ານເມືອງແຂວງໃດເດ້? ພໍ່ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ເບິ່ງບາດແຜແດ່ເນາະ. ໂອ້ ບາດແຜນີ້ເກີດຈາກຫຍັງເດ້? ລົດລົ້ມ. ໂອ້ ແລ້ວກະຊິໃຫ້ລູກລ້າງບາດແຜໃຫ້. ໂດຍ ຈະລ້າງບາດແຜໃຫ້ເນາະ. ກ່ອນທີ່ຈະລ້າງບາດແຜ ຈະບອກຈຸດປະສົງໃນການທີ່ເຮົາຈະລ້າງບາດແຜໃຫ້ກັບພໍ່ເດີ. ອັນທີໜຶ່ງກໍຄືເພື່ອປ້ອງກັນບໍ່ໃຫ້ເຊື້ອພະຍາດເຂົ້າສູ່ບາດແຜເນາະ. ສອງກໍຄືເພື່ອລ້າງວັດຖຸຕ່າງໆທີ່ຕິດຄ້າງໃນບາດແຜເດີພໍ່ເດີ. ແລ້ວກະເພື່ອປ້ອງກັນບາດແຜບໍ່ໃຫ້ໄດ້ຮັບອັນຕະລາຍເພີ່ມຕື່ມອີກ ແລ້ວກະຊ່ວຍກະຕຸ້ນໃຫ້ບາດແຜເຊົາໄວເນາະ. ອັນສຸດທ້າຍກໍຄືເພື່ອໃຫ້ພໍ່ຫຼຸດຜ່ອນຈາກຄວາມເຈັບປວດເນາະ. ກໍຈະປະມານນັ້ນເນາະ. ໂດຍ. ແລ້ວເຮົາກໍຈະໄປລ້າງມືເນາະ. ຂໍອະນຸຍາດເດີພໍ່ເດີ. ເມື່ອເຮົາຖອດກອກແປັດຊັ້ນແລກເນາະ ເຮົາກໍຈະໄປລ້າງມືເນາະ ດ້ວຍເຫຼົ້າ 90 ເນາະ. ເມື່ອເຮົາລ້າງມື ເຮົາສະອາດແລ້ວເນາະ ເຮົາກໍຈະມາແກະເຄື່ອງອາເຊື້ອເນາະ. ເຮົາກໍຈະເອົາສຳລີ ແລະ ກອມແປັດອອກເນາະ. ຕໍ່ມາເຮົາກໍຈະໃສ່ນ້ຳຢາລ້າງບາດແຜເນາະ ຫຼືວ່ານ້ຳເກືອເນາະ. ແຕ່ວ່າເຮົາກໍຈະເບິ່ງວັນເດືອນປີໝົດອາຍຸກ່ອນເນາະ. ແລ້ວເຮົາກໍຈະຢອດຖິ້ມກ່ອນຢອດໜຶ່ງເນາະ. ແລ້ວເຮົາກໍຈະເອົາໃສ່ເນາະ. ແລ້ວກໍຈະເອົາສຳລີເນາະ. ແລ້ວເຮົາກໍຈະມາລ້າງມືເນາະ. ເມື່ອເຮົາລ້າງມືແລ້ວ ເຮົາກໍຈະມາໃສ່ຖົງມືເນາະ. ເຮົາກໍຈະໃສ່ຕຳເພື່ອຈະຄີບເອົາຄອມແປັດອອກເນາະ. ຖ້າຫາກວ່າເອົາອອກຍາກ ເຮົາກໍຈະເອົານ້ຳເກືອມາໃສ່ເນາະ ເພື່ອໃຫ້ອອກງ່າຍເນາະ. ແຕ່ວ່າຕອນນີ້ແມ່ນອອກໄດ້ຢູ່ເນາະ. ເຮົາກໍຈະເອົາຖິ້ມເລີຍເນາະ. ແລ້ວແປ້ງຕົວນີ້ເຮົາກໍຈະເອົາໄປຖິ້ມໃສ່ນ້ຳຢາຂ້າເຊື້ອເນາະ. ເຮົາຈະໃສ່ສຳລີປຽກກ່ອນເນາະ. ສຳລັບການລ້າງແມ່ນລ້າງແຕ່ເທິງລົງລຸ່ມເນາະ. ແລ້ວກໍລ້າງເປັນມຸມກົ້ນຫອຍເນາະ ກໍຄືແຕ່ນອກ ເອີຍ ບໍ່ແມ່ນ ແຕ່ໃນອອກນອກເນາະ. ແລ້ວເຮົາກໍຈະມາລ້າງດ້ວຍສຳລີແຫ້ງເນາະ. ລ້າງລູບເບິ່ງ ແລ້ວເຮົາກໍຈະເບິ່ງນຳວ່າມີເລືອດນຳບໍ່ ຫຼືວ່າມີໜອງບໍ່, ແຕ່ນີ້ແມ່ນບໍ່ມີເນາະ. ເຊັດຈົນບາດແຜສະອາດດີເນາະ ແລ້ວກໍຈະທຳການປົກປິດບາດແຜເນາະ. ນັ້ນເຮົາກໍເອົາອຸປະກອນເອົາໄປແຊ່ນ້ຳຢາຂ້າເຊື້ອເນາະ. ສຳລັບສຳລີທີ່ເຮົາໃສ່ແລ້ວແມ່ນເອົາໄປຖິ້ມຢູ່ຖັງຂີ້ເຫຍື້ອເນາະ. ແລ້ວກໍຈະມາຖອດຖົງມືເນາະ. ແຕ່ວ່າກ່ອນຈະຖອດຖົງມືກໍຕ້ອງເອົາຜ້າແພອອກກ່ອນເນາະ. ແລ້ວເຮົາກໍຈະມາຖອດຖົງມືເນາະ. ເອົາໄປຖິ້ມຖັງຂີ້ເຫຍື້ອເນາະ. ແລ້ວຈາກນັ້ນກໍໃສ່ນ້ຳ ອັນນີ້ ນ້ຳຢາຂ້າເຊື້ອ ຫຼືວ່າແອລກໍຮໍ 90 ເນາະ ລ້າງມືເນາະ. ເມື່ອລ້າງແລ້ວເນາະ ເຮົາກໍຈະເອົາສະກັອດມາຕິດເນາະ. ແລ້ວຈາກນັ້ນ ລູກຈະໃຫ້ສຸຂະສຶກສາອີ່ພໍ່ເດີ. ສຳລັບໂຕນີ້ແມ່ນຫ້າມດຶງອອກ ຫຼືວ່າຈັບເນາະ. ແລ້ວກະສຳລັບການກິນອາຫານເດີພໍ່ເດີ ແມ່ນໃຫ້ກິນອາຫານທີ່ດີຕໍ່ສຸຂະພາບ ຄືຄົບຫ້າໝູ່ ກໍຄືຕົວຢ່າງຄືກິນຜັກໃບຂຽວ ກິນໝາກໄມ້ ແລ້ວກະກິນຊີ້ນສັດຕ່າງໆເນາະ ວ່າຈະເປັນຊີ້ນເປັດ ຊີ້ນໄກ່ ແລ້ວກະການນອນກະສຳຄັນເນາະ ແມ່ນໃຫ້ນອນພັກຜ່ອນໃຫ້ພຽງພໍເນາະ ແລ້ວກະກິນຢາຕາມທີ່ໝໍສັ່ງເນາະ ໃຫ້ຄົບຕາມເວລາເນາະ ແລ້ວກະໃຫ້ຄົບຕາມຈຳນວນຢາເນາະ ກໍຈະເບິດເທົ່ານັ້ນເນາະ.